ເຈົ້າ ສະບາຍດີທຸກຄົນທຸກທ່ານ ສະບາຍດີນ້ອງໆທຸກຄົນເນາະ ທີ່ເຂົ້າມາເບິ່ງຊ່ອງວັນໄຊແຊ ມາໃນວິດີໂອນີ້ເນາະ ກໍຈະມາແນະນຳວິທີການເອົາ Gmail ລັອກອິນເຂົ້າສູ່ບັນຊີຂອງ YouTube ເນາະ ວ່າເຮົາຈະລັອກອິນແນວໃດ. ວິດີໂອຜ່ານມາເຮົາກໍໄດ້ແນະນຳວິທີການສະໝັກ Gmail ເມື່ອສະໝັກແລ້ວກໍນຳ Gmail ດັ່ງກ່າວໄປລັອກອິນເຂົ້າສູ່ລະບົບກັບ YouTube ແລະ ມາໃນວິດີໂອຕໍ່ໄປເນາະ ກໍຈະມາແນະນຳວິທີການສ້າງລາຍໄດ້. ວິທີການລັອກອິນກໍງ່າຍໆເນາະ ເມື່ອເຂົ້າໜ້ານີ້ແລ້ວເນາະ ໃຫ້ນ້ອງໆສັງເກດເຫັນຢູ່ເທິງສຸດເນາະ ທາງຂວາມືຈະມີຮູບຄົນແມ່ນບໍ່? ແຕ່ວ່າຂອງອ້າຍນີ້ແມ່ນໄດ້ລັອກອິນເຂົ້າແລ້ວ ມັນຈະບໍ່ມີເມນູເປັນຮູບຄົນ ມັນຈະເປັນຮູບຕົວ M. ສຳລັບນ້ອງໆທີ່ວ່າເຂົ້າມາໃໝ່ຈະເປັນຮູບຄົນ ກໍໃຫ້ເຮົາກົດເຂົ້າໄປບ່ອນນີ້ເລີຍເນາະ ຕາມນີ້ເນາະ ກົດເຂົ້າໄປເລີຍ ແລ້ວມັນຈະມີເມນູຄຳວ່າປະມານນີ້ເນາະ ເຂົາເອີ້ນວ່າເພີ່ມບັນຊີເນາະ ມັນຈະມີເຄື່ອງໝາຍບວກບໍ່ ໃຫ້ເຮົາກົດເຄື່ອງໝາຍບວກເນາະ ກົດເຄື່ອງໝາຍບວກປຶບ ມັນກໍຈະເດ້ງມາໜ້ານີ້ເນາະ ຈະເປັນໜ້າ Google ເນາະ. ບາງເຄື່ອງກໍຈະຖາມໃຫ້ເຮົາປ້ອນລະຫັດຜ່ານໜ້າຈໍ ເຮົາກໍປ້ອນໃສ່ເນາະ ຖ້າວ່າບໍ່ຜ່ານ ຖ້າວ່າບໍ່ຖາມກໍບໍ່ເປັນຫຍັງ ຖ້າວ່າມັນຖາມກໍປ້ອນໃສ່ເນາະ. ປຶບເນາະ ມັນກໍຈະເດ້ງອອກໜ້ານີ້ໃຫ້ເຂົ້າໄປເລີຍ ເຫັນ Gmail ຂຶ້ນປຶບ ໂອເຄເນາະ ກໍຈະເປັນການສຳເລັດເນາະ ສຳເລັດແລ້ວກັບການລັອກອິນເຂົ້າສູ່ລະບົບກັບ YouTube ເນາະ ກໍງ່າຍໆເນາະ ບໍ່ໄດ້ຍາກຫຍັງ ກໍລອງໄປເຮັດຕາມນີ້ເນາະ ບໍ່ໄດ້ຍາກ. ແລະ ມາໃນວິດີໂອຕໍ່ໄປເນາະ ສຳລັບນ້ອງໆ ຫຼືວ່າເພື່ອນໆທ່ານໃດທີ່ວ່າຢາກເປີດສ້າງລາຍໄດ້ກັບ YouTube ກໍສາມາດກົດຕິດຕາມໄວ້ເນາະ ດຽວຈະມາແນະນຳວິທີການເປີດສ້າງລາຍໄດ້ເນາະ ແລະ ເງື່ອນໄຂຕ່າງໆຂອງ YouTube ກົດຕ່າງໆຂອງ YouTube ເປັນແນວໃດເນາະ. ສຳລັບວິດີໂອນີ້ກໍຂໍຈົບພຽງເທົ່ານີ້ເນາະ ແລ້ວມາພົບກັນໃໝ່ໃນວິດີໂອຕໍ່ໄປ.